ກະສິກຳປ່າໄມ້ເມືອງເຊໂປນ ຈັດພິທີທຳລາຍຊິ້ນສ່ວນສັດທີ່ໃຊ້ສານເຄມີເຈືອປົນ ເພື່ອເປັນການສະກັດກັ້ນສິ່ງທີ່ຜິດກົດໝາຍ, ສິ່ງນຳເຂົ້າທີ່ບໍ່ຖືກຕ້ອງ. ໃນວັນທີ 12 ກຸມພາ 2017 ເວລາປະມານ 11 ໂມງ, ເຈົ້າໜ້າທີ່ຄະນະກຳມະການກວດກາ ແລະ ສະກັດກັ້ນປາກົດການຫຍໍ້ທໍ້ ໄດ້ກວດພົບຊິ້ນສ່ວນສັດຕ່າງໆ ທີ່ມີສານເຄມີເຈືອປົນ ເປັນສານກັນເນົ່າ ຕາມບໍລິເວນທາງເລກ 9 ຊີ້ນໝູຈຳນວນ 15 ກິໂລ ຢູ່ລົດໂດຍສານປະຈຳສາຍທາງເຊໂປນຊາຍແດນ ໝາຍເລກທະບຽນ ກກ 8323 ເຈົ້າຂອງລົດຊື່ ທ້າວ ສິງ ແລະ ກວດພົບຊິ້ນສ່ວນຊີ້ນໝູ, ໜັງໝູ, ໜັງງົວ, ເຄື່ອງໃນສັດຈຳນວນ 48 ກິໂລກຣາມ ໃນລົດຈັກ ໝາຍເລກທະບຽນ 74 A 8685 ຊື່ເຈົ້າຂອງເຄື່ອງ ນາງ ຫຼຽນ ທີຕົງ ຄົນຫວຽດນາມ. ຊິ້ນສ່ວນດັ່ງກ່າວແມ່ນນຳເຂົ້າມາຈາກປະເທດຫວຽດນາມ ໂດຍບໍ່ມີໜັງສືອະນຸຍາດ, ເຊິ່ງເຫັນວ່າຜິດຕໍ່ລະບຽບການເຄື່ອນຍ້າຍ. ດັ່ງນັ້ນ, ໃນຕອນເຊົ້າວັນທີ 13 ກຸມພາ 2017 ຢູ່ທາງຫຼັງຫ້ອງການກະສິກຳປ່າໄມ້ເມືອງເຊໂປນ ຈຶ່ງໄດ້ຈັດພິທີທຳລາຍຊິ້ນສ່ວນສັດຕ່າງໆຂຶ້ນຢ່າງເປັນທາງການ. ໂດຍການເປັນກຽດເຂົ້າຮ່ວມເປັນສັກຂີພະຍານຄັ້ງນີ້ ທ່ານ ສຸລິຍາ ມາຜາງວົງ ຮອງເຈົ້າເມືອງເມືອງເຊໂປນ, ທ່ານ ສີຄູນ ບານມະນີວົງ ຫົວໜ້າຫ້ອງການສົ່ງເສີມກະສິກຳປ່າໄມ້ເມືອງ, ມີບັນດາຄະນະກຳມະການກວດກາ ແລະ ຕ້ານປາກົດການຫຍໍ້ທໍ້, ຫ້ອງວ່າການ, ໜ່ວຍງານຕ່າງໆ ພ້ອມພະນັກງານຫ້ອງການເປັນສັກຂີພະຍານນຳດ້ວຍ. ທັງນີ້ກໍເພື່ອເປັນການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ການນຳເຂົ້າຊິ້ນສ່ວນສັດທີ່ບໍ່ໄດ້ຮັບອະນຸຍາດ, ຕ້ານການໃຊ້ສານເຄມີໃນຊິ້ນສ່ວນສັດຕ່າງໆ ເພື່ອຜູ້ບໍລິໂພກໄດ້ມີສຸຂະພາບແຂງແຮງ, ປາສະຈາກສານເຄມີເຈືອປົນໃນອາຫານ.